ໃນວັນທີ 25 ກຸມພາ 2019 ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຫຼາຍຄະນະ ໄດ້ສືບຕໍ່ລົງພົບປະປະຊາຊົນຫຼາຍບ້ານພາຍໃນເມືອງໄຊເສດຖາ ແລະ ເມືອງສີໂຄດຕະບອງ ເພື່ອເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 1. ໃນນັ້ນ ຄະນະຂອງທ່ານ ບຸນທອງ ພົມມະຈັນ ແລະ ທ່ານ ບຸນປິງ ປັນຍາຈິດ ໄດ້ລົງພົບປະປະຊາຊົນບ້ານຮ່ອງສຸພາບ, ບ້ານໜອງໜ່ຽງ ແລະ ບ້ານອາມອນ ຂອງເມືອງໄຊເສດຖາ. ໂອກາດນີ້ປະຊາຊົນໄດ້ສະເໜີຫຼາຍບັນຫາຕໍ່ກັບຄະນະຜູ້ແທນ ຄື ບັນຫາຄ່າຊົດເຊີຍກ່ຽວກັບທີ່ດິນທີ່ຖືກເຂດກໍ່ສ້າງທາງດ່ວນ, ບັນຫາສະພາບອາກາດທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ ທີ່ຄາດວ່າອາດເກີດມາຈາກໂຮງງານອຸດສາຫະກຳເຫຼັກທີ່ຢູ່ໃນເຂດອຸດສາຫະກຳ, ສະເໜີຂໍການປັບປຸງເສັ້ນທາງ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງລົງກວດກາຢ່າງໃກ້ຊິດໂຄງການລວງຮ່ອງທີ່ຢູ່ໃນເຂດໜອງໜ່ຽງ ທີ່ຈະເຊື່ອມຕໍ່ໄປຫາຫ້ວຍໝາກຮຽວ, ເນື່ອງຈາກປະຊາຊົນໄດ້ຮັບຜົນກະທົບໃນເລື່ອງຂອງລົດບັນທຸກທີ່ເຮັດດິນຕົກເຮ່ຍ ເຮັດໃຫ້ເສັ້ນທາງເປື້ອນເປິ. ພ້ອມດຽວກັນກໍຮຽກຮ້ອງໃຫ້ມີການກຳນົດໄລຍະເວລາໃນການຈົກດິນຢ່າງຊັດເຈນ ເພື່ອປ້ອງກັນບັນຫາການຂຸດດິນເກີນຂອບເຂດ, ເຊິ່ງຈະສົ່ງຜົນເສຍຫາຍຕໍ່ກັບດິນນຳໃຊ້ຂອງປະຊາຊົນ. ແລະ ໃນເວລາດຽວກັນ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຊິ່ງນຳໂດຍທ່ານນາງ ເກດມະນີ ບັນດາສັກ ພ້ອມດ້ວຍຄະນະ ໄດ້ລົງພົບປະກັບພໍ່ແມ່ປະຊາຊົນບ້ານໂນນສະຫວ່າງ ແລະ ບ້ານໂນນແກ້ວ ເມືອງສີໂຄດຕະບອງ. ເຊິ່ງໃນການລົງພົບປະກັນໃນຄັ້ງນີ້ ຍັງໄດ້ຮັບຟັງຄຳຄິດຄຳເຫັນ, ຄຳສະເໜີຕ່າງໆຈາກປະຊາຊົນ ເພື່ອນຳມາສະເໜີກັບພາກສ່ວນທີ່ກ່ຽວຂ້ອງພິຈາລະນາແກ້ໄຂ. ໃນນັ້ນ ປະຊາຊົນໄດ້ສະເໜີຂໍການແກ້ໄຂບັນຫານະໂຍບາຍກ່ຽວກັບຄ່າທຳນຽມໃນການນຳລູກຫຼານທີ່ຕິດສິ່ງເສບຕິດເຂົ້າໄປຮັກສາປິ່ນປົວ, ເພາະບາງຄອບຄົວກໍເປັນຄອບຄົວທຸກຍາກ. ນອກນັ້ນຍັງມີບັນຫາກ່ຽວກັບທີ່ດິນ, ເງິນກູ້ຢືມ, ບັນຫາຂີ້ລັກ ແລະ ບັນຫາກ່ຽວກັບເສັ້ນທາງ. ນອກນີ້ ທ່ານ ບຸນທັນ ຈິດຕະປັນຍາ ປະຊາຊົນບ້ານໂພນສະຫວ່າງ ທີ່ມີດິນໃກ້ເຂດອຸດສາຫະກຳເມືອງໄຊເສດຖາ ໄດ້ສະເໜີກ່ຽວກັບບັນຫານ້ຳເປື້ອນທີ່ອອກມາຈາກເຂດອຸດສາຫະກຳທີ່ສົ່ງຜົນກະທົບໃຫ້ກັບຄອບຄົວ ບໍ່ສາມາດນຳໃຊ້ດິນໃນເຂດດັ່ງກ່າວໃຫ້ເກີດຜົນປະໂຫຍດໄດ້. ແລະ ໃນຕອນບ່າຍ, ສະມາຊິກສະພາກໍໄດ້ສືບຕໍ່ລົງພົບປະປະຊາຊົນບ້ານແສງສະຫວ່າງ, ອາມອນ ແລະ ບ້ານຊຳເຄ້ ຂອງເມືອງໄຊເສດຖາ, ເຊິ່ງນຳໂດຍທ່ານ ບຸນທອງ ພົມມະຈັນ. ແລະ ໃນເວລາດຽວກັນ, ສະມາຊິກສະພາອີກໜຶ່ງຄະນະ, ເຊິ່ງນຳໂດຍທ່ານນາງ ເກດມະນີ ບັນດາສັກ ພ້ອມດ້ວຍຄະນະ ກໍໄດ້ລົງພົບປະປະຊາຊົນບ້ານໂພນສະຫວາດ ເມືອງສີໂຄດຕະບອງ, ເຊິ່ງປະຊາຊົນໄດ້ສະເໜີກ່ຽວກັບບັນຫາການຮັກສາປິ່ນປົວຂອງໂຮງໝໍ 150 ຕຽງ ທີ່ຄວນຈະມີກອງທຶນບາງຢ່າງເພື່ອຮັກສາຄົນເຈັບກ່ອນຍາດພີ່ນ້ອງຈະໄປເຖິງ. ເພາະບາງຄັ້ງຖ້າເກີດອຸບັດຕິເຫດສຸກເສີນ, ບາງຄອບຄົວອາດບໍ່ມີເງິນທ່ວງທັນ, ເຮັດໃຫ້ສົ່ງຜົນກະທົບຕໍ່ຄົນເຈັບທີ່ຮັບການປິ່ນປົວ. ນອກນັ້ນຍັງມີບັນຫາກ່ຽວກັບໄຟຟ້າທີ່ບໍ່ພຽງພໍ, ເປີດໃຊ້ພຽງ 1 ຫາ 2 ຊົ່ວໂມງ ແມ່ນມັກດັບ, ພ້ອມທັງບັນຫາຢາເສບຕິດ ແລະ ບັນຫາເສັ້ນທາງຈຳນວນໜຶ່ງ.